ຮອງປະທານສະພາປະຊາຊົນແຂວງຮ່າຕິ່ງ ຜູ້ປະຈຳການສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ໄດ້ເຂົ້າຢ້ຽມຄຳນັບ ແລະ ຮ່ວມອວຍພອນປີໃໝ່ລາວ ແດ່ເລຂາຄະນະພັກນະຄອນຫຼວງວຽງຈັນ, ສະພາປະຊາຊົນນະຄອນຫຼວງວຽງຈັນ ພ້ອມຄະນະ. ວັນທີ 3 ເມສາ 2025 ທີ່ຫ້ອງການປົກຄອງນະຄອນຫຼວງວຽງຈັນ, ສະຫາຍ ອະນຸພາບ ຕຸນາລົມ ເລຂາຄະນະພັກນະຄອນຫຼວງວຽງຈັນ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ຕ້ອນຮັບຄະນະຜູ້ແທນແຂວງຮ່າຕິ່ງ ສສ ຫວຽດນາມ ນຳໂດຍສະຫາຍ ເຈິນ ຕູແອງ ຮອງປະທານສະພາປະຊາຊົນແຂວງຮ່າຕິ່ງ ຜູ້ປະຈຳການ ສສ ຫວຽດນາມ ພ້ອມດ້ວຍຄະນະ ເຂົ້າຢ້ຽມຄຳນັບ ແລະ ອວຍພອນປີໃໝ່ລາວ. ໃນໂອກາດນີ້ ສະຫາຍ ອະນຸພາບ ຕຸນາລົມ ໄດ້ຕາງໜ້າຄະນະພັກອົງການປົກຄອງນະຄອນຫຼວງວຽງຈັນ ກ່າວຕ້ອນຮັບ ແລະ ຂອບໃຈສະຫາຍ ເຈິນ ຕູແອງ ພ້ອມດ້ວຍຄະນະ ທີ່ມາຢ້ຽມຢາມອວຍພອນ ເນື່ອງໃນໂອກາດຂຶ້ນປີໃໝ່ລາວ ພ.ສ. 2568 ລວມທັງໃຫ້ການສະໜັບສະໜູນການຮ່ວມມືຊ່ວຍເຫຼືອທີ່ລ້ຳຄ່າໃນໄລຍະຜ່ານມາ. ພ້ອມນັ້ນ, ທ່ານຍັງໄດ້ລາຍງານສະພາບອັນພົ້ນເດັ່ນ ການພັດທະນາເສດຖະກິດສັງຄົມ, ບາງໝາກຜົນຂອງການຈັດຕັ້ງປະຕິບັດຄາດໝາຍຂອງຄະນະພັກນະຄອນຫຼວງວຽງຈັນໃນທ້າຍສະໄໝ. ພ້ອມນັ້ນ, ຍັງໄດ້ແຈ້ງຂ່າວເສົ້າສະຫຼົດໃຈຢ່າງສຸດຊຶ້ງໃຫ້ເພື່ອນມິດຊາບ ການສູນເສຍອະດີດຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເຊິ່ງປະຊາຊົນລາວພວມຢູ່ໃນທ່າມກາງບັນຍາກາດອັນໂສກເສົ້າ ແລະ ອາໄລຮັກອັນສຸດຊຶ້ງ ເຖິງພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງ ສປປ ລາວ. ພ້ອມນັ້ນ, ສະຫາຍ ເຈິນ ຕູແອງ ໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບອັນອົບອຸ່ນ, ພ້ອມທັງນຳເອົາຄຳອວຍພອນໄຊອັນປະເສີດມາຍັງສະຫາຍ ອະນຸພາບ ຕຸນາລົມ ພ້ອມດ້ວຍສະຫາຍຄະນະພັກ, ຕະຫຼອດຮອດປະຊາຊົນລາວຊາວນະຄອນຫຼວງວຽງຈັນ ເນື່ອງໃນໂອກາດຂຶ້ນປີໃໝ່ລາວ ພ.ສ. 2568 ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ສົມບູນ, ມີຜົນສຳເລັດໃນທຸກຂົງເຂດວຽກງານທຸກປະການ. ພ້ອມນັ້ນ, ຄະນະພັກ, ສະພາປະຊາຊົນ ຕະຫຼອດຮອດປະຊາຊົນແຂວງຮ່າຕິ່ງ ສສ ຫວຽດນາມ ໃນນາມສ່ວນຕົວ ຂໍແບ່ງເບົາຄວາມໂສກເສົ້າ ແລະ ອາໄລຮັກຢ່າງສຸດຊຶ້ງມາ ນະ ໂອກາດນີ້ດ້ວຍ. ຈາກນັ້ນທັງສອງຝ່າຍກໍໄດ້ຕີລາຄາສູງ, ພ້ອມທັງຢັ້ງຢືນວ່າຈະສືບຕໍ່ຂະຫຍາຍບັນດາເນື້ອໃນຂອງບົດບັນທຶກການຮ່ວມມືສອງຝ່າຍນຳກັນ, ເສີມຂະຫຍາຍມູນເຊື້ອແຫ່ງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ, ປະຊາຊົນສອງຊາດສອງທ້ອງຖິ່ນ ຫວຽດນາມ-ລາວ, ລາວ-ຫວຽດນາມ ໃຫ້ແຕກດອກອອກຜົນຍິ່ງໆຂຶ້ນ.